ວ່າເຮົາຊິເອົາທະຫານມາແຕ່ໃສໄປຕີແກວ? ພວກເຈົ້າຮູ້ຈັກບໍ່? ການຕໍ່ສູ້ທຸກວັນນີ້ບໍ່ແມ່ນຕັ້ງແຕ່ຕີກັນເດ້ ບໍ່ແມ່ນແຕ່ເຮັດສົງຄາມເດ້ ສົງຄາມຈິດຕະວິທະຍາ ສົງຄາມກໍ່ກວນ ສົງຄາມມັນມີຫຼາຍແບບ ໜາມປັກກໍໜາມບົງ. ເບິດຄຳຊິເວົ້າແມ່ນບໍ່ ນ້ອງທະນາພອນ? ຖ້າມັນເກີດເລື່ອງຂຶ້ນ ສະຫະລັດອາເມລິກາ ເຂົາກໍເຫັນຢູ່ ເຂົາຊິມາເອເຊຍ. ຖ້າຫາກວ່າເຮົາຊິເຮັດກັບມັນ ຖ້າອາເມລິກາປະກາດລົງໂທດ ຖ້າສະຫະລັດອາເມລິກາພ້ອມເຮົາ ເຊນາເຕີແຕ່ລະລັດພ້ອມເຮົາ ຜູ້ແທນແຕ່ລະລັດພ້ອມເຮົາ ຄົນລາວໃນອາເມລິກາເປັນປະໂຫຍດຕໍ່ບ້ານຕໍ່ເມືອງນີ້ນະ ເປັນປະໂຫຍດທີ່ສຸດ. ຂ້າພະເຈົ້າເສຍດາຍບໍ່ໄດ້ຢູ່ໃນອາເມລິກາ. ຖ້າຂ້າພະເຈົ້າຢູ່ໃນອາເມລິກາ ຂ້າພະເຈົ້າເຄື່ອນໄຫວທຸກມື້ ຈະເຂົ້າໄປທຸກຜູ້ແທນ ຈະເຂົ້າໄປທຸກລັດຖະບານ ຈະຮຽກຮ້ອງຂຶ້ນມາໃຫ້ມັນເປັນທາງການ ຈະຊວນຄົນລາວເສຍສະຫຼະເພື່ອແຜ່ນດິນວັນໜຶ່ງຕໍ່ປີ ຫຼື 2 ວັນຕໍ່ປີ ລົງຖະໜົນກັນຢູ່ວໍຊິງຕັນ ເຕັມບ້ານເຕັມເມືອງໃຫ້ມັນມືດຟ້າມົວດິນພຸ້ນ. ເສຍສະຫຼະບໍ່ໄດ້ບໍ່? ເສຍສະຫຼະເພື່ອແຜ່ນດິນວັນໜຶ່ງຕໍ່ປີຫັ້ນບໍ່ໄດ້ບໍ່? ຄັນຢ້ານເຂົາຈື່ໜ້າກໍເອົາໜ້າກາກສົບໃສ່ຕົວ ບໍ່ໄດ້ບໍ່? ເສຍສະຫຼະເພື່ອແຜ່ນດິນວັນໜຶ່ງຫັ້ນນະ ເຫັນບໍ່ລະ? ຈັດການມັນຕົວະ. ນີ້ແຫຼະພີ່ນ້ອງ ອາເມລິກາເຂົາເຮັດມັນນັ້ນ ມັນບໍ່ໄດ້ເຮັດເສິກດອກ ປິດສິນຄ້າມັນບັກແກວນະ ສັ່ງບໍລິສັດອາເມລິກາກັບຄືນມາອາເມລິກາເບິດ ລົງໂທດມັນ 40 ເປີເຊັນ 25 ເປີເຊັນ ມັນດີ້ນຕາຍໂລດພີ່ນ້ອງ. ແຕ່ປະເທດການາດາ ທີ່ເປັນປະເທດທີ່ພັນທະມິດທີ່ສຸດກັບອາເມລິກາ, ອາເມລິກາກໍຍັງໃຊ້ເສດຖະກິດເປັນອາວຸດທີ່ຈະມາທຳລາຍ. ດັ່ງນັ້ນເຮົາກໍເຮັດໃຫ້ອາເມລິການີ້ຈັດການກັບພວກແກວແດງຫັ້ນ. ພວກລາວແດງມັນກໍສະເທືອນໂລດແລ້ວ. ອີປານີຄວາຍຕູ້ ເມຍບັກຟາດນັ້ນ ມັນເບິດແຫຼະພວກນີ້ນັ້ນ ພວກອີກະແດະເບິດແຫຼະພວກນີ້ນັ້ນ ພວກອີຫອຍຄັນເບິດພວກນີ້ນັ້ນ. ດັ່ງນັ້ນຕ້ອງປະນາມມັນ ຄົນພວກນີ້ນະ. ມັນບໍ່ສົມຊິມານັ່ງເປັນປະທານສະພາ, ມັນບໍ່ສົມຊິມານັ່ງໃນອຳນາດພວກນີ້ນະ. ຫົວເປັນແກວ ແອວເປັນລາວໄປເບິດແລ້ວ. ນີ້ແຫຼະ ພີ່ນ້ອງທ່ານຜູ້ຟັງ ທ່ານຜູ້ຊົມທຸກທ່ານ, ສະບາຍດີດິງດອງ. ຖ້າຄົນລາວເຮົາພ້ອມໃຈກັນນະ ມັນຊິຢູ່ໄດ້ບໍ່? ປະໂຫຍດຂອງແກວຢູ່ໃສ? ຈັດການ, ມັນຢູ່ບໍ່ໄດ້ດອກເຊື້ອນີ້. ຝຣັ່ງເສດຄືກັນ ຕອນຢູ່ໃນຫວຽດນາມ, ຜົນປະໂຫຍດຝຣັ່ງເສດຢູ່ໃສ? ຈັດການ. ໄປຕາມບ້ານ, ໄທບ້ານບໍ່ເອົາໃຈ, ໄທບ້ານບໍ່ຮ່ວມມື, ກໍຢູ່ບໍ່ໄດ້. ອັນນີ້ແມ່ນຫຍັງ? ຂໍໂທດເດີ ກຳລັງອອກລາຍການຢູ່ເນາະ. ໄທບ້ານນະ ຢູ່ເສີຍ. ເຂົາປຸ້ນປະເທດກໍເມົາແຕ່ມົວ, ເຂົາເອົາໃຫ້ເມົາເຫຼົ້າເມົາຢາ, ເຮັດບຸນເຮັດງານດອງ, ບ້ານດຽວດອງ, ຄືນໜຶ່ງສາມດອງ ສີ່ດອງ, ມີແຕ່ດອງກັບດອງ, ມີແຕ່ເມົາກັບກິນ, ກິນລົ້ນໂຕເອງ, ກິນເກີນໂຕເອງ, ກິນແລ້ວກໍຕິດໜີ້ຕິດສິນ. ອ້າຍລາວນີ້ເປັນແບບນີ້. ຂ້າງົວຂ້າຄວາຍລົ້ມດອງ, ບໍ່ມີຂາຍແຜ່ນດິນກິນ, ຄ້າຢາກິນ, ຂາຍມູນແມ່ກິນ. ນີ້ຄືລາວປັດຈຸບັນນີ້ກຳລັງເປັນ, ກຳລັງສັກເງາະສັກງ່ອຍ, ກຳລັງເຫີກັນມ່ວນ, ບໍ່ມີກະມ່ວນ, ຢ້ານເສຍໜ້າ, ມຶງເຮັດດອງໃຫຍ່ ກູກໍເຮັດດອງໃຫຍ່, ບໍ່ມີກໍຢືມໃສ່, ແລ້ວເຮົາຢູ່ກັນແບບນີ້ ມັນຊິຢູ່ກັນໄປຈັ່ງໃດ? ເປັນເລື່ອງຈິງຫຼືບໍ່ຈິງທີ່ຂ້າພະເຈົ້າເວົ້ານີ້ນະ? ຖ້າບໍ່ມີເງິນກໍເຮັດດອງບໍ່ໄດ້, ພໍ່ແມ່ກໍບໍ່ຍອມເອົາ, ຢາກໄດ້ເງິນ ຢາກໄດ້ໜ້າ, ເບິດທົ່ວປະເທດເປັນແບບນັ້ນ. ເງິນເປັນໃຫຍ່, ຫົວໃຈເປັນຍັກ, ຫົວໃຈເປັນມານ. ບໍ່ມີຄວາມດີຄວາມຊອບອີ່ຫຍັງເບິດ. ຄົນຄູ່ມື້ນີ້ເປັນຄົນເສຍທາດຂາດຄຸນ, ເປັນຄົນເຫັນແກ່ໂຕໄປເບິດ ທຸກແຫ່ງທຸກຫົນ, ຈິດໃຈມານເບິດ. ມັນຊິເປັນບ້ານເປັນເມືອງໄດ້ບໍ່? ຫົວກະປຳກະປີບໍ່ທັນຮຽນຈົບນະ, ມັດທະຍົມກໍຍັງບໍ່ໄດ້ຈົບນະ, ເອົາຜົວເອົາເມຍກັນເບິດແລ້ວ, ເກີດລູກຂຶ້ນມາບໍ່ຮັບຜິດຊອບ, ມັນບໍ່ມີເງິນ. ເຫັນບໍ່ລະ? ມັນເປັນແບບນັ້ນ, ຕ້ອງດີ້ນລົນໄປປະເທດອື່ນ, ຖິ້ມລູກໄວ້, ຖິ້ມລູກໄປເມືອງໄທເບິດ. ເປັນພາລະ, ເປັນບັນຫາ, ເປັນຄວາມທຸກຈົນຂ້ນແຄ້ນຂອງປະຊາຊົນ ຍ້ອນມໍລະດົກບາບຂອງບັກໄກສອນນີ້ນະ. ດັ່ງນັ້ນ ພວກເຮົາຄົນລາວທັງເບິດ ຢູ່ໃນ ແລະ ຢູ່ນອກ ຕ້ອງແນໃສ່ຈັດການກັບສັນຍາພິເສດອັນນີ້. ສັນຍາພິເສດຂອງບັກໄກສອນ, ຂອງໂຄດບັກໄກສອນຕະກຸນຊົ່ວຊາມອັນນີ້ ຕ້ອງທຳລາຍຖິ້ມຈາກຫົວໃຈຄົນລາວທັງເບິດ. ດຽວນີ້ມັນປະກາດຂາຍດິນຄົນລາວ, ຄັນບໍ່ມີຊິເຮັດດອງ, ບໍ່ມີເງິນຊິກິນ, ຕ້ອງຂາຍດິນ, ຂາຍຈົນໝົດ, ຂາຍຈົນສ້ຽງ, ລູກຫຼານຕົວເອງຊິຢູ່ໃສ? ບໍ່ສົນ. ພໍ່ແມ່ໄດ້ກິນຊົ່ວຄາວ, ຂາຍໄປຊື້ລົດຫ້າງມາຂີ່, ລົດເຂົາຍ້ອມແມວກໍວ່າດີ, ລົດເຂົາຍ້ອມສີ, ເຂົາໄປຊື້ລົດເກົ່າເມືອງໄທມາຍ້ອມສີ, ປ່ຽນພວງມາໄລ, ຍ້ອມຂາຍໃຫ້, ຊື້. ເກີດອຸບັດຕິເຫດ ຕາຍກັນ, ບໍ່ໄປຕາມຫຼັກ, ບໍ່ໄປຕາມເກນ, ບໍ່ວິວັດທະນາການໄປຕາມຂັ້ນຕາມຕອນ. ເຫັນໝູ່ໄດ້ກໍຢາກໄດ້, ໝູ່ໄດ້ເຮືອນຫຼັງໃຫຍ່ກໍຢາກໄດ້, ຂາຍຢາບ້າກໍເຮັດ, ຂາຍລູກສາວກໍເຮັດ, ໝູ່ໄດ້ລົດຂີ່ກໍຢາກໄດ້, ມີແຕ່ຢາກໄດ້. ຄວາມຢາກໄດ້ນີ້ບໍ່ມີພໍ, ກາຍເປັນສັງຄົມທີ່ເຫັນແກ່ໂຕ, ກາຍເປັນສັງຄົມທີ່ຄິດໂລບມາກໂລພາ, ກາຍເປັນສັງຄົມທີ່ບໍ່ເຫັນບ້ານເຫັນເມືອງ. ກໍເປັນແບບນີ້, ຄວາມຂີ້ຄ້ານກໍສຸດມັນຢູ່ຫັ້ນ. ມັນເປັນແບບນີ້, ຊາດມັນຊິຈະເລີນໄດ້ຈັ່ງໃດ? ຊາດທີ່ເຂົາຈະເລີນນະ ແມ່ນເຂົາດຸໝັ່ນ, ເຂົາຂະຫຍັນ, ເຂົາມີເປົ້າໝາຍໃນຊີວິດ. ຈີນກໍມາລຸກລານໄດ້ງ່າຍ, ແກວກໍມາລຸກລານໄດ້ງ່າຍ, ສັງຄົມລາວແຕກແຍກນະ. ເຫີກັນໄປເອົາຜົວແກວ, ເຫີໄປເອົາກັນຜົວເຈັກ, ພໍຊິໄດ້ເປັນຍາແມ່, ພໍທີ່ໄດ້ອວດອ້າງ. ນີ້ແຫຼະ. ດັ່ງນັ້ນຕ້ອງຈັດການເລື່ອງນີ້, ຈັດການມໍລະດົກບາບຂອງບັກໄກສອນນີ້ນະ. ໃຜເປັນຜູ້ປະຕິບັດນະໂຍບາຍບັກໄກສອນ? ພວກທີ່ມັນຢູ່ໃນອຳນາດນັ້ນແຫຼະ. ຄັນບໍ່ຈັດການພວກນີ້ ມັນຊິເຮັດແນວໃດໄດ້? ມັນກໍຕ້ອງຫາທາງກຳຈັດພວກນີ້ໃຫ້ມັນອອກໄປຈາກອຳນາດນີ້ນະ. ຫຼາຍຄົນວ່າຊິເຮັດແບບໃດ? ຖ້າພວກເຈົ້າເຂົ້າໃຈນະ, ປະເທດຫວຽດນາມນັ້ນນະ, ມັນຊິຢູ່ໄດ້ແບບໃດ? ຖ້າອາເມລິກາຈັດການມັນນະ, ມັນຢູ່ບໍ່ໄດ້ໃດ໋. ມັນຢູ່ບໍ່ໄດ້. ອາເມລິກາທວງມັນວ່າ 25 ເປີເຊັນ 40 ເປີເຊັນ ມັນຕາຍໂລດ, ມັນຮ້ອງວາກໆໂລດ. ຄັນອາເມລິກາບອກ ມຶງອອກຈາກລາວໄປດຽວນີ້, ປະເທດລາວກູຊິໄປແກ້ໄຂນີ້ນະ. ແຕ່ຄົນລາວຕ້ອງຮ່ວມໃຈກັນໃດ໋, ບໍ່ແມ່ນເວົ້າແຕ່ລຸງສຸນທະລາຜູ້ດຽວຢູ່ວາກໆໃດ໋. ພວກເຈົ້າຕ້ອງເປັນໃຈໃດ໋, ພວກເຈົ້າຕ້ອງເຂົ້າໃຈໃດ໋. ມັນຊິຄຸມເບິດຫັ້ນແຫຼະ, ລຸງເວົ້າແຕ່ດົນແລ້ວ. ຄົນລາວບໍ່ເປັນຕົວເອງ, ຍ້ອງແຕ່ຄົນອື່ນ. ລາວກັບລາວນີ້ອິດສາກັນ, ຄຽດກັນ, ຊັງກັນ, ຄົນລາວນີ້ນະ. ຄັນເວົ້າອອກມາໜ້ອຍໜຶ່ງສ່ຳນີ້ ເພິ່ນກໍວ່າເຫົ່າແລ້ວ. ລາວໃດ໋, ອັນນີ້ລາວໃດ໋, ລາວທາງໃນນັ້ນແຫຼະ. ແທນທີ່ເຂົາມາເວົ້າເພື່ອໂຕເອງ, ໂຕເອງເວົ້າບໍ່ໄດ້, ພັດວ່າເຂົາເຫົ່າ, ພັດວ່າເຂົາບໍ່ມີປະໂຫຍດ. ຄຶດແທ້ບໍ່ວ່າລຸງນີ້ຢາກເປັນບ້າມາເວົ້າຫັ້ນນະ? ພວກເຈົ້າຄຶດວ່າ ຖ້າລຸງເຫັນແກ່ໂຕນະ, ລຸງສົນໃຈຫົວມັນຫຍັງ? ພຸ້ນໄປທ່ຽວ, ໄປທ່ຽວໃສກໍໄດ້, ໄປຢູ່ໃສກໍໄດ້, ຫຼິ້ນສະບາຍ. ແຕ່ວ່າຍ້ອນເຫັນແກ່ລູກແກ່ຫຼານ ແກ່ບ້ານແກ່ເມືອງ, ຈັ່ງມາຕ້ອງອົດທຸກມື້ທຸກຍາມ, ຕ້ອງຕື່ນແຕ່ເຊົ້າລຸກຂຶ້ນມາເພື່ອລູກເພື່ອຫຼານ. ປານນັ້ນຍັງບໍ່ມອງເຫັນ, ປານນັ້ນຍັງພາກັນເສີຍ, ປານນັ້ນຍັງພາກັນເມີນ. ນັ້ນແຫຼະ ລະບອບຄອມມິວນິດ ປາຍແຖວແນວລາວຂາຍຊາດນັ້ນ, ແນວລາວແກວຂາຍຊາດນັ້ນແຫຼະ ໄທເກີ. ຄົນລາວຕ້ອງພາກັນໃສ່ໃຈ, ຢ່າຊິຖືເບົາ. ບາງຄົນວ່າ ໂອ້ຍ ຂ້ອຍບໍ່ເປັນຫຍັງດອກ. ເຈົ້າຕ້ອງຄິດໄກໆເດີ, ຜົນກະທົບເລື່ອງນີ້ໃຫຍ່ໃດ໋. ເລື່ອງບໍ່ມີປະຊາທິປະໄຕນີ້ນະ, ເລື່ອງບໍ່ມີຄວາມຍຸຕິທຳນີ້ນະ, ເກີດຂຶ້ນມາແລ້ວ ຖ້າບໍ່ມີຄວາມຍຸຕິທຳນະ, ເຈົ້າເກີດຂຶ້ນມາຕອນ 20 ປີ ເຈົ້າອາດຈະບໍ່ຮູ້, 25 ປີ ເຈົ້າອາດຈະບໍ່ຮູ້, 30 ປີຂຶ້ນໄປລະ ເປັນຫຍັງມັນຈະເປັນຈັ່ງຊີ້? ຂ້ອຍຫາຫຍັງ, ຂ້ອຍເຮັດຫຍັງມັນກໍບໍ່ຂຶ້ນບໍ່ເກີນ. ມັນຈັ່ງບໍ່ໄດ້ບໍ່ດີ. ຜູ້ບໍ່ມີໄຮ່ມີນາມາຂາຍ, ຜູ້ບໍ່ມີດິນມາຂາຍ ຊິກິນຫຍັງລະ? ມັນກະທົບໄປຮອດລູກເຈົ້າ, ຮອດຫຼານເຈົ້າ, ຮອດເຫຼນເຈົ້າ, ຮອດອະນາຄົດ, ຮອດຊີວິດເຈົ້າພຸ້ນໃດ໋ ມັນກະທົບນັ້ນນະ. ດັ່ງທຸກວັນນີ້ ເງິນລ້ານກີບ, 2 ລ້ານກີບ ບໍ່ມີຫຍັງ, ສ່ຳໃບຕອງ. ແຕ່ໃນຕ່າງປະເທດນີ້ ຄັນສ່ຳນັ້ນນະ 100 200 ນະ ເຂົາກິນເປັນທິດໃດ໋. ຕ້ອງຄິດເດ້. ກ່ອນເຂົາຊິໄດ້ 100 200 ມາ ບໍ່ແມ່ນງ່າຍເດ້. ແຕ່ຄົນລາວນີ້ບໍ່ຈັກຄ່າແຫຼະ, ຖືວ່າເປັນທຳມະດາ, ເປັນເສດຖີ. ຄັນຜູ້ໃດບໍ່ມີ, ບໍ່ອວດອ້າງໝູ່ໄດ້, ບໍ່ມີສາຍແຂນໃຫຍ່, ບໍ່ມີສາຍຄໍໃຫຍ່, ບໍ່ນຸ່ງເຄື່ອງງາມ, ແປວ່າເຊີຍ. ໃນເມືອງລາວບອກວ່າເຊີຍ, ອາຍເຂົາ, ອາຍຜູ້ນັ້ນ, ອາຍຜູ້ນີ້. ຄວາມຄິດແຕກຕ່າງກັນທີ່ສຸດ. ປະເທດຄຽງຂ້າງກັນນະ, ຄົນໄທນະມັນຄວາມຂະຫຍັນ, ຄວາມອົດທົນ, ຄວາມພາກພຽນເຂົາເຈົ້າ, ແຕ່ຄົນລາວນີ້ຢາກບໍ່ມີ. ດັ່ງນັ້ນແຫຼະ ຄົນລາວຈຶ່ງໄດ້ແລ່ນໄປເພິ່ງເມືອງໄທຄູ່ມື້ນີ້ຍ້ອນອັນນັ້ນ, ໄດ້ແລ່ນໄປທຳງານເມືອງໄທຍ້ອນອັນນັ້ນ. ແມ່ຄ້າຊາວຂາຍກໍໄດ້ໄປເປັນລູກນ້ອງເຂົາ, ຄັນຊັ້ນກໍບໍ່ມີກິນ. ເຮົາເຂົ້າໃຈກັນເບິດ. ເປັນຫຍັງມັນຈັ່ງເປັນຈັ່ງຊັ້ນ? ແມ່ນບໍ່ມາມ່າ? ຮ້ອງວາກໆຢູ່ທຸກມື້ນະ, ແຕ່ຄົນລາວໃນປະເທດເສີຍ, ບໍ່ຮູ້ເມື່ອຮູ້ຝັນອີ່ຫຍັງ, ບໍ່ເຂົ້າໃຈອີ່ຫຍັງ, ບໍ່ໃຫ້ຄວາມສຳຄັນອີ່ຫຍັງ, ບໍ່ສົນອີ່ຫຍັງ, ຄິດວ່າບໍ່ແມ່ນໜ້າທີ່ໂຕ. ມັນກໍໜ້າງຶດ. ລຸງປະສົບການມາແລ້ວເລື່ອງນີ້ນະ. ສະບາຍດີແກ້ວເມກ. ເຈົ້າເກີດຂຶ້ນມານີ້ນະ, ອາຍຸເຈົ້າ 20 ກວ່າປີນະ, ເຂົາກົດຂີ່ຂົ່ມເຫງບໍ່ໃຫ້ເຈົ້າມີເງິນເດືອນ. ເງິນເດືອນເຂົາໃຫ້ເຈົ້າ 20 ກີບ, 60 ກີບ, 100 ກີບ. ລຸງໄດ້ຮອດ 100 ກີບ. ຕອນສຸດທ້າຍນີ້ໄດ້ 100 ກີບ, ເດືອນໜຶ່ງຕໍ່ 100 ກີບ. ຄວາມທຸກຄວາມຍາກ ຕ້ອງໃຫ້ເກີດເຈັບເປັນເລັບເອັນອຸ່ນ ລົ້ມຕາຍກັນ. ທຸກຍາກປາກໝອງ ຢາຊິປົວບໍ່ມີ, ອະນາຄົດບໍ່ເຫັນ. ຄັນລຸງບໍ່ໜີມານີ້ຕາຍ, ຕາຍທັງພໍ່ທັງແມ່ນັ້ນແຫຼະ, ຕາຍທຸກຕາຍຍາກນັ້ນ. 70 ປີນີ້ບໍ່ 70 ກວ່າປີບໍ່ຢູ່ມາຮອດມື້ນີ້ດອກ, ຕາຍແລ້ວ. ເຫັນບໍ່ລະ? ໜີມານີ້ ມັນເປັນຫຍັງມັນບໍ່ຕາຍ? ມັນໄດ້ກິນດີຢູ່ດີ, ໄຄແນ່, ໂຊກຍັງດີ, ລູກຫຼານຈະໄດ້ມາເກີດຢູ່ໃນຕ່າງປະເທດນີ້, ມັນຈັ່ງເຫັນອະນາຄົດ. ຄັນຢູ່ເມືອງລາວນີ້ບໍ່ເຫັນດອກອະນາຄົດນັ້ນ, ໝູ່ລຸງຢູ່ເດ້, ບໍ່ມີອະນາຄົດນີ້ນະ. ຢ່າງເປັນກໍ